ການແຂ່ງຂັນກິລາສະໜຸກເກີໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ແມ່ນເລີ່ມແຕ່ວັນທີ 16 ພະຈິກ 2025 ໂດຍມີການຊິງໄຊຫ້າປະເພດຄື ປະເພດຫົກແດງດ່ຽວຊາຍ, ຫົກແດງຄູ່ຊາຍ, 15 ແດງດ່ຽວຊາຍ, 15 ແດງຄູ່ຊາຍ ແລະ 15 ແດງທີມຊາຍ. ມີຫ້າພາກສ່ວນເຂົ້າຮ່ວມແຂ່ງຂັນ. ໃນນັ້ນມີນະຄອນຫຼວງວຽງຈັນເຈົ້າພາບ, ແຂວງຈຳປາສັກ, ສະຫວັນນະເຂດ, ອຸດົມໄຊ, ຄຳມ່ວນ, ແຂວງວຽງຈັນ ແລະ ກະຊວງປ້ອງກັນປະເທດ. ມີນັກກິລາເຂົ້າຮ່ວມທັງໝົດ 33 ຄົນ. ໃນການແຂ່ງຂັນຮອບຮອງຊະນະເລີດ ແລະ ຊິງຊະນະເລີດໃນວັນທີ 23 ພະຈິກ 2025, ທ່ານ ສະເຫຼີມໄຊ ບຸນພາລາ ຫົວໜ້າຄູຝຶກຂອງສະຫະພັນກິລາບີລຽດສະໜຸກເກີນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ສະຫະພັນຂອງພວກເຮົາແມ່ນໄດ້ສົ່ງນັກກິລາເຂົ້າຮ່ວມການແຂ່ງຂັນຄັ້ງນີ້ສີ່ຄົນ, ໂດຍໄດ້ເລີ່ມການແຂ່ງຂັນມາແຕ່ວັນທີ 16 ພະຈິກ 2025 ເຊິ່ງຜ່ານການແຂ່ງຂັນແມ່ນສາມາດຍາດໄດ້ແລ້ວສອງຫຼຽນຄຳ, ໜຶ່ງຫຼຽນທອງ ແລະ ຄາດຫວັງວ່າຈະໄດ້ຮັບຫຼຽນຄຳມາໃຫ້ສະຫະພັນກິລາບີລຽດສະໜຸກເກີນະຄອນຫຼວງວຽງຈັນ. ການແຂ່ງຂັນເນາະ ເລີ່ມຕົ້ນມາກະແຕ່ວັນທີ 16 ພະຈິກເນາະ, ທາງນະຄອນຫຼວງຂອງເຮົາກະໄດ້ສົ່ງນັກກິລາສະໜຸກເກີ ປະເພດສະໜຸກເກີກະສີ່ຄົນເນາະ, ເຊິ່ງໝາກຜົນເນາະ ຕົວຈິງເນາະ ຕັ້ງແຕ່ເລີ່ມມື້ແຂ່ງມາກະ ເຮົາເອງກະຍາດແຍ່ງໄດ້ຫຼຽນເງິນສອງຫຼຽນ ແລ້ວກະຫຼຽນທອງແດງຫຼຽນໜຶ່ງເນາະ, ຈົນມາເຖິງປັດຈຸບັນນີ້ກະ ເຊິ່ງຢູ່ດ້ານຫຼັງກຳລັງແຂ່ງຂັນຢູ່ ກະເປັນນັກກິລາຂອງນະຄອນຫຼວງເຮົາເນາະ ຢູ່ໃນຮອບແປດຄົນສຸດທ້າຍ. ສ່ວນອີກຜູ້ໜຶ່ງຫັ້ນລະແມ່ນວ່າໄດ້ເຂົ້າຮອບໄປຖ້າແຂ່ງໃນເວລາ 13 ໂມງ ຄືເປັນຮອບສີ່ຄົນເນາະ ຫຼືວ່າຮອບຮອງຊະນະເລີດ. ກະມີຄວາມຫວັງວ່າຈະໄດ້ເຂົ້າໄປຮອບເລິກໆ ຍາດແຍ່ງເອົາຫຼຽນຄຳມາໃຫ້ທາງເຈົ້າພາບນະຄອນຫຼວງຂອງເຮົາໃຫ້ໄດ້ເນາະ. ເປັນລາຍການ 15 ແດງດ່ຽວ ດ່ຽວຊາຍເນາະ, ເຮົາສົ່ງເຂົ້າສອງຄົນ ກໍຄື ໜຶ່ງລະແມ່ນທ້າວ ພອນສະຫວັນ ສາພັກດີ, ສອງລະແມ່ນທ້າວ ສາຍທາລາ ມີນາລະວົງ, ແຂ່ງໃນລະບົບ 4 ໃນ 7 ເຟຣມເຈົ້າ. ອີກສອງຄົນລະແມ່ນເປັນລາຍການ 15 ແດງຄູ່ ແລ້ວກະຫົກແດງດ່ຽວ, ກະໃນນັ້ນກະມີທ້າວ ພິສິດ ພອນປະເສີດ ແລ້ວກະທ້າວ ສິດທິເດດ ສອງຄົນ. ຖືວ່າໃນສອງຄົນນັ້ນຫັ້ນແມ່ນໄດ້ແຂ່ງແລ້ວໄປແລ້ວ ຈົບລາຍການໄປແລ້ວເນາະ, ທີ່ເຫຼືອລະແມ່ນ 15 ແດງດ່ຽວ ກຳລັງແຂ່ງຢູ່ໃນປັດຈຸບັນນີ້ເຈົ້າ. ກະຫວັງໄວ້ກະຍາດແຍ່ງໃຫ້ມັນໄດ້ໜ້ອຍສຸດໃຫ້ໄດ້ສອງຫຼຽນຄຳເນາະ, ແຕ່ມາເຖິງປັດຈຸບັນນີ້ເຮົາກະມີການ ມັນກະບໍ່ໄດ້ຕາມເປົ້າ, ເຮົາກະໄດ້ຫຼຽນເງິນ ກະໄດ້ເຂົ້າຊິງສອງລາຍການ ແຕ່ວ່າເຮົາກະພາດໄປ ໄດ້ຫຼຽນເງິນສອງຫຼຽນ. ສຳລັບການແຂ່ງຂັນຮອບຊິງຊະນະເລີດສະໜຸກເກີປະເພດ 15 ແດງດ່ຽວຊາຍ ໃນວັນທີ 23 ພະຈິກ 2025 ທີ່ສະໂມສອນ ເດີຄິງ ສະໜຸກເກີຄລັບ ໜອງໄຮ ເມືອງຫາດຊາຍຟອງ, ທາງເຈົ້າພາບນະຄອນຫຼວງວຽງຈັນພົບກັນເອງ, ໂດຍແມ່ນທ້າວ ພອນສະຫວັນ ສາພັກດີ ສາມາດເອົາຊະນະທ້າວ ສາຍທາລາ ມີນາລະວົງ ໄປໄດ້ 4 ຕໍ່ 2 ເຟຣມ, ຄວ້າເອົາຫຼຽນຄຳໄປຄອງ, ສ່ວນທ້າວ ສາຍທາລາ ຍາດໄດ້ຫຼຽນເງິນ. ສຳລັບຫຼຽນທອງເປັນຂອງກະຊວງປ້ອງກັນປະເທດ ແລະ ແຂວງຄຳມ່ວນ. ສ່ວນຜົນການແຂ່ງຂັນປະເພດ 15 ແດງຄູ່ຊາຍ, ກະຊວງປ້ອງກັນປະເທດຍາດໄດ້ຫຼຽນຄຳ, ແຂວງສະຫວັນນະເຂດໄດ້ຫຼຽນເງິນໄປຄອງ, ສ່ວນແຂວງອຸດົມໄຊ ແລະ ແຂວງຄຳມ່ວນຍາດໄດ້ຫຼຽນທອງຮ່ວມ. ພາຍຫຼັງຈົບການແຂ່ງຂັນ ໄດ້ມີພິທີມອບຫຼຽນລາງວັນໃຫ້ນັກກິລາສະໜຸກເກີປະເພດ 15 ແດງດ່ຽວຊາຍ ແລະ ປະເພດ 15 ແດງຄູ່ຊາຍ ງານມະຫະກຳກິລາແຫ່ງຊາດຄັ້ງທີ 12 ໂດຍການເຂົ້າຮ່ວມ ແລະ ມອບຫຼຽນລາງວັນຂອງທ່ານ ຄຳໄສ ເດດລືໄຊ ຫົວໜ້າກົມປິ່ນປົວ ແລະ ຟື້ນຟູໜ້າທີ່ການ, ຮອງຫົວໜ້າກຳມະການການແພດ ແລະ ສຸຂະພາບ, ທ່ານ ລິຂິດ ອິນທະວົງ ຮັກສາການປະທານສະຫະພັນກິລາບີລຽດສະໜຸກເກີແຫ່ງຊາດລາວ ແລະ ທ່ານ ລີຢິງ ຮອງປະທານສະຫະພັນກິລາບີລຽດສະໜຸກເກີແຫ່ງຊາດລາວ.